ເຈົ້າ ສະບາຍດີເນາະ, ມື້ນີ້ກໍຈະມາສອນວິທີເຕີມແພັກເກັດ ຫຼືວ່າເຕີມມູນຄ່າໂທເນາະ ສຳລັບເບີນິດຫຼັກເກົ້າເນາະ. ເຮົາຈະຕັ້ງໃນແພັກເກັດ 3 ມື້ຕໍ່ 10,000 ກີບເນາະ, ເຮົາຈະໄດ້ຢູ່ 5,000 ເມກະໄບ. ໃນການຕັ້ງນີ້ ເຮົາຈະກົດດອກຈັນ 209 ເນາະ, ດອກຈັນ ແລ້ວກໍ 33 ສີ່ຫຼ່ຽມ ໂທອອກເນາະ. ພຽງສ່ຳນີ້ທ່ານກໍຈະໄດ້ແພັກເກັດ 10,000 ກີບຕໍ່ 5,000 ເມກ ໃນໄລຍະ 3 ວັນເນາະ. ທ່ານຢາກເບິ່ງຫຍັງກໍໄດ້ ເບິ່ງຢູທູບ ເບິ່ງຫຍັງກໍໄດ້ ຕາມໃຈມັກ. ເນາະ ມັນຈະສົ່ງຂໍ້ຄວາມມາວ່າ 10,000 ກີບ ແພັກເກັດ 5,000 ເມກະໄບເນາະ ຕໍ່ 3 ວັນ. ເຮົາມາກວດສອບເບິ່ງມູນຄ່າໂທ ມາກວດສອບເບິ່ງແພັກເກັດເນາະ, ດອກຈັນ 122 ສີ່ຫຼ່ຽມ ໂທອອກ. ເນາະ ຫຼັງຈາກນັ້ນເຮົາກໍຈະໄດ້ດາຕ້າເນາະ 5,000 ເມກະໄບ. ສຳລັບການເຕີມມູນຄ່າໂທແມ່ນຈະເບິດພຽງສ່ຳນີ້ເນາະ, ຂອບໃຈ.